ເນາະພີ່ນ້ອງ. ດຽວຊິເຮົາມາໃຫ້ເບິ່ງເນາະພີ່ນ້ອງ. ນີ້ເນາະ ເຮົາກໍເຈາະເປັນຮູແບບນີ້ພີ່ນ້ອງ ນີ້ເດ້ ເບິດສອງຂ້າງເນາະ ເພື່ອເອົາເຊືອກສອດເຂົ້າໄປເນາະ ແລ້ວກໍມັດພີ່ນ້ອງ ແລ້ວກໍເຮັດເປັນຫ່ວງແນວນີ້ເນາະພີ່ນ້ອງ. ນີ້ເນາະ ເຮັດເປັນຫ່ວງແບບນີ້ ບັດເວລາເຮົາອັນນີ້ ເຮົາກໍສອດເຊືອກຂຶ້ນໄປໃສ່ໝ່ອງເຄືອກ້ວຍຫັ້ນເນາະ. ເຮົາກໍເອົາເຊືອກໂຕນີ້ສວມເຂົ້ານີ້ເນາະ ໝ່ອງປາຍມັນພີ່ນ້ອງ ນີ້ເດ້ ນີ້. ກາບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄພຄົນໄກບ້ານຄືເກົ່າເດີພີ່ນ້ອງ. ມື້ນີ້ເຮົາກໍຊິພາມາເບິ່ງວິທີຄ້ຳກ້ວຍເນາະພີ່ນ້ອງ ຢູ່ສວນຄືເກົ່າພີ່ນ້ອງເອີຍ. ມື້ນີ້ຊິມາຄ້ຳກ້ວຍເນາະ ຄ້ຳບໍ່ໃຫ້ກ້ວຍມັນລົ້ມເນາະພີ່ນ້ອງ ເພາະວ່າໝາກມັນກະເລີ່ມຕຶງເລີ່ມໃຫຍ່ແລ້ວເນາະພີ່ນ້ອງ. ກ່ອນອື່ນກໍຝາກພໍ່ແມ່ພີ່ນ້ອງກົດໄລ້ ກົດແຊ ກົດຕິດຕາມແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ເຮົາໃນການເຮັດຄລິບຕໍ່ໆໄປເນາະພີ່ນ້ອງ. ທີ່ສຳຄັນກໍຝາກເບິ່ງໂຄສະນາໃຫ້ແດ່ເດີພີ່ນ້ອງ ຢ່າຂ້າມໂຄສະນາເນາະ. ຝາກເປັນກຳລັງໃຈໃຫ້ແດ່ພີ່ນ້ອງ ຝາກຄອມເມັນເຂົ້າມາທັກທາຍກັນໄດ້ພີ່ນ້ອງ. ຢູ່ສວນຄືເກົ່າພີ່ນ້ອງ ບັນຍາກາດຍາມເຊົ້າໆເນາະ ໄປເບິ່ງໄປຊົມນຳກັນເລີຍພີ່ນ້ອງ. ຕອນນີ້ເຮົາກໍໄດ້ຄ້ຳໄປແລ້ວຕົ້ນໜຶ່ງເນາະພີ່ນ້ອງ ເຮົາບໍ່ໄດ້ຖ່າຍໃຫ້ເບິ່ງເນາະ ກຳລັງຄ້ຳແລ້ວຕົ້ນໜຶ່ງເນາະພີ່ນ້ອງ. ນີ້ນະພີ່ນ້ອງ ນີ້ລະເຮົາຊິໄລ່ຄ້ຳພວກນີ້ເນາະພີ່ນ້ອງ ຍັງຫຼາຍຕົ້ນຢູ່ເນາະ. ດຽວຊິມາຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມພີ່ນ້ອງ. ນີ້ໄມ້ເຮົາກຽມມາເນາະພີ່ນ້ອງ ກຽມໄມ້ມາແລ້ວ ເຮົາຊິມາຄ້ຳ ເຮົາຊິມາເຮັດໃຫ້ເບິ່ງເນາະພີ່ນ້ອງ. ດຽວເຮົາກໍຈະມາແທກໄມ້ກ່ອນເນາະພີ່ນ້ອງ. ກ່ອນອື່ນເຮົາກໍເອົາໄມ້ມາແທກກ່ອນເນາະພີ່ນ້ອງ ມາແທກກ່ອນ ແທກໃຫ້ມັນພໍດີເນາະພີ່ນ້ອງ ໃຫ້ມັນພໍດີກັບອັນນີ້ພີ່ນ້ອງ. ດຽວຊິມາແທກ ເຮົາກໍຕັດອອກພີ່ນ້ອງເອີຍ. ໂອເຄ ພໍດີພີ່ນ້ອງເອີຍ. ເອົາມາມັດເຊືອກພີ່ນ້ອງ ມາວັດກ່ອນເນາະ ມາວັດໃສ່ກັບຕົ້ນກ້ວຍກ່ອນ. ວັດແລ້ວກໍຕັດພີ່ນ້ອງເອີຍ. ບໍ່ມີມືກ້ອງພີ່ນ້ອງເອີຍ ຍາກແດ່ຈັກໜ່ອຍເດີພີ່ນ້ອງ ບໍ່ມີມືກ້ອງເນາະ. ນີ້ເນາະພີ່ນ້ອງ ເຮົາກໍມັດເຊືອກໄວ້ປະມານນີ້ເນາະ ມັດເຊືອກໃສ່ປະມານນີ້ ມັດໃສ່ໄມ້ ແລ້ວເຮົາກໍເຮັດເປັນບ່ວງພີ່ນ້ອງໂຕນີ້ ເພື່ອຊິໄດ້ເອົາສອດໃສ່ໂຕນີ້ເນາະພີ່ນ້ອງ. ກໍເຮັດເປັນບ່ວງໄວ້ພີ່ນ້ອງເອີຍ. ນີ້ພີ່ນ້ອງ ເພື່ອມັນຈະໄດ້ຢູ່ປະມານນີ້ເນາະ. ມັນຍາວຫຼາຍກໍຕັດອອກພີ່ນ້ອງ ປາຍນີ້ມັນສອດຍາກເນາະ. ຫົວຄືແຂງແທ້ ຄືແຂງຄັກແຂງແນ່. ເນາະພີ່ນ້ອງ ແລ້ວແລ້ວພີ່ນ້ອງ. ນີ້ກໍຄ່ຳແລ້ວແລ້ວເນາະພີ່ນ້ອງ ກໍຊິປະມານນີ້ເນາະພີ່ນ້ອງ ພີ່ນ້ອງ ແໜ້ນປານຫຍັງພີ່ນ້ອງ. ນີ້ພີ່ນ້ອງ ສ່ຳນີ້ກໍໂອເຄແລ້ວເນາະ. ດຽວຊິມາຄ້ຳຕົ້ນນີ້ອີກພີ່ນ້ອງ ຄ້ຳຕົ້ນນີ້ແລ້ວກໍໄປຕົ້ນນັ້ນເນາະ. ຫຼາຍຕົ້ນຢູ່ດອກພີ່ນ້ອງເອີຍ ກຳລັງຄ້ຳແລ້ວສອງຕົ້ນພີ່ນ້ອງ ຕົ້ນນີ້ເນາະ ຕົ້ນນີ້ກັບຕົ້ນນັ້ນ. ດຽວຊິມາຄ້ຳຕົ້ນນີ້ພີ່ນ້ອງ ໄປເບິ່ງໄປຊົມນຳກັນເລີຍພີ່ນ້ອງ. ອັນດັບແລກເຮົາກໍມາວັດໄມ້ກ່ອນເນາະພີ່ນ້ອງ ມາແທກໄມ້ກ່ອນພີ່ນ້ອງ ແລ້ວກໍກຽມເຊືອກເນາະ. ເອົາໄມ້ມາແທກມັນກ່ອນພີ່ນ້ອງ ມາແທກມັນກ່ອນ ບໍ່ໃຫ້ມັນຍາວເກີນເນາະພີ່ນ້ອງ ໃຫ້ມັນພໍດີເນາະ. ໂອເຄນະພີ່ນ້ອງ ແທກແລ້ວລຽບຮ້ອຍພີ່ນ້ອງເອີຍ. ແທກແລ້ວເຮົາກໍມາຕັດອອກເນາະ ມັນຍາວເກີນພີ່ນ້ອງ ຖ້າມັນຍາວເກີນເນາະ ມັນຊິໄດ້ຄ້ຳງ່າຍພີ່ນ້ອງເອີຍ. ແລ້ວກໍມາເຈາະຮູພີ່ນ້ອງ ເຈາະຮູເນາະ ເຈາະຮູເພື່ອມັດເຊືອກພີ່ນ້ອງ ເພື່ອເອົາເຊືອກສອດໃສ່ເນາະ. ເຈາະພໍດີໃຫ້ມັນພໍດີເຊືອກເຂົ້າໄດ້ເນາະພີ່ນ້ອງ. ຖ້າເຮົາບໍ່ເຈາະ ມັນບໍ່ຢູ່ເນາະພີ່ນ້ອງ ເຮົາຕ້ອງເຈາະເປັນຮູ ແລ້ວກໍເອົາເຊືອກສອດໃສ່. ນີ້ ເຈາະປະມານນີ້ເນາະ. ແລ້ວກໍເອົາເຊືອກມາວັດເບິ່ງຕົ້ນກ້ວຍພີ່ນ້ອງ. ເອົາເຊືອກມາວັດແລ້ວກໍຕັດເນາະ. ເຮົາວັດເຊືອກພໍດີແລ້ວເຮົາກໍມາຕັດພີ່ນ້ອງ. ແລ້ວກໍເຊືອກມາສອດໃສ່ນີ້ ສອດໃສ່ແລ້ວກໍມັດເນາະ ສອດໃສ່ແລ້ວກໍມັດເນາະ. ແລ້ວກໍເຮັດເປັນຫ່ວງຄືເກົ່າເນາະພີ່ນ້ອງ ເຮັດເປັນຫ່ວງເປັນບ່ວງຄືເກົ່າເນາະ. ແລ້ວເຮົາກໍມັດໃຫ້ມັນເປັນປົມເນາະ ນີ້ພີ່ນ້ອງ ເຮັດປະມານນີ້ເນາະ ຫ່ວງມັນພີ່ນ້ອງ ເພື່ອເຮົາຈະໄດ້ເອົາສອດໃສ່ຕົວນີ້ພີ່ນ້ອງ. ນີ້ ເວລາເຮົາເອົາຂຶ້ນໄປ ເຮົາສອດໃສ່ຕົວນີ້ ແລ້ວກໍດັນຄ້ຳຕົ້ນກ້ວຍໄວ້ເນາະ ມັນຈະງ່າຍພີ່ນ້ອງ ວິທີນີ້ເນາະ ຈະບໍ່ຍາກພີ່ນ້ອງ. ເຮົາບໍ່ຕ້ອງມັດໃສ່ຕົ້ນກ້ວຍເລີຍກໍໄດ້ເນາະ ແຄ່ເຮົາເອົານີ້ສອດໃສ່ຂອງ ແລ້ວກໍດັນຂຶ້ນໄປເນາະ. ນີ້ພີ່ນ້ອງ ແລ້ວແລ້ວເນາະ ແລ້ວລຽບຮ້ອຍພີ່ນ້ອງ. ມັນຍັງຢາກຍາວຢູ່ຕົວນີ້ ດຽວຕັດອອກອີກຈັກໜ່ອຍ ຍັງຢາກຍາວພີ່ນ້ອງ. ມັນຍາວຫຼາຍມັນກໍສອດຍາກພີ່ນ້ອງ ເວລາເຮົາຂຶ້ນໄປ ປະມານນີ້ພີ່ນ້ອງ ລຽບຮ້ອຍເນາະ. ເຖິງເຮົາກໍເອົາໄມ້ນີ້ມາເຄຍເຊືອກເນາະ ເຄຍເຊືອກມາໃສ່ບ່ວງເນາະ. ຮະ ຈັກເດ້ ບໍ່ເຫັນໜ້າທາງ. ນີ້ເນາະພີ່ນ້ອງ ແລ້ວເນາະພີ່ນ້ອງ ລຽບຮ້ອຍ ແລ້ວລຽບຮ້ອຍເນາະພີ່ນ້ອງ. ຕົ້ນນີ້ກໍແລ້ວແລ້ວພີ່ນ້ອງ ຊິປະມານນີ້ເນາະພີ່ນ້ອງ. ດຽວຊິຊູມໃຫ້ເບິ່ງພີ່ນ້ອງ ນີ້ພີ່ນ້ອງ ກໍຊິປະມານນີ້ເນາະ. ມັນຈະງ່າຍເນາະພີ່ນ້ອງ ແບບນີ້ ຫຼືວ່າແບບເອົາໄມ້ມາແລ້ວກໍມັດໃສ່ຕົ້ນມັນຫັ້ນກໍໄດ້ເນາະພີ່ນ້ອງ ມັນຍາກເນາະ. ແບບນີ້ມັນຊິງ່າຍກວ່າພີ່ນ້ອງເອີຍ. ແລ້ວລຽບຮ້ອຍພີ່ນ້ອງ ສາມຕົ້ນແລ້ວເນາະ ແລ້ວສາມຕົ້ນແລ້ວ. ດຽວຊິໄປຄ້ຳຕົ້ນນັ້ນພີ່ນ້ອງ ບັດນີ້ເນາະພີ່ນ້ອງ. ດຽວຊິເອົາມາໃຫ້ເບິ່ງເນາະພີ່ນ້ອງ ນີ້ເນາະ ເຮົາກໍເຈາະເປັນຮູແບບນີ້ພີ່ນ້ອງ ໃຫ້ໄດ້ເບິດສອງຂ້າງເນາະ ເພື່ອເອົາເຊືອກສອດເຂົ້າໄປເນາະ ແລ້ວກໍມັດພີ່ນ້ອງ ແລ້ວກໍເຮັດເປັນຫ່ວງແນວນີ້ເນາະພີ່ນ້ອງ ນີ້ເນາະ ເຮັດເປັນຫ່ວງແບບນີ້. ບັດເວລາເຮົາອັນນີ້ ເຮົາກໍສອດເຊືອກຂຶ້ນໄປໃສ່ໝ່ອງເຄືອກ້ວຍຫັ້ນເນາະ. ເຮົາກໍເອົາເຊືອກໂຕນີ້ສວມເຂົ້ານີ້ເນາະ ໝ່ອງປາຍມັນພີ່ນ້ອງ ນີ້ເດ້ ນີ້ ນີ້ເນາະ. ແລ້ວເຮົາກໍດັນໄມ້ຄ້ຳຂຶ້ນໄປເນາະ ເຊືອກນີ້ມັນກໍຊິຄ້ຳໄວ້ເນາະ ມັນຈະງ່າຍເນາະພີ່ນ້ອງເນາະ. ມັນກໍມີຫຼາຍແບບຢູ່ດອກເນາະພີ່ນ້ອງ ຄ້ຳກ້ວຍ ແຕ່ວ່າເຮົາເຮັດແບບນີ້ເນາະ ມັນງ່າຍ ມັນສະດວກເນາະພີ່ນ້ອງ. ໂອເຄພີ່ນ້ອງ ໄປເບິ່ງເນາະ. ແລ້ວເນາະພີ່ນ້ອງ ແລ້ວລຽບຮ້ອຍພີ່ນ້ອງເອີຍ. ດຽວຊິໄປເອົາໃໝ່ອີກພີ່ນ້ອງ. ຕອນນີ້ກໍແລ້ວລຽບຮ້ອຍເນາະພີ່ນ້ອງ. ດຽວຊິໄປແບກເອົາໄມ້ມາເພີ່ມ ໄມ້ມັນບໍ່ພໍພີ່ນ້ອງເອີຍ. ດຽວຊິໄປເອົາໄມ້ມາເພີ່ມເນາະ. ແລ້ວລຽບຮ້ອຍພີ່ນ້ອງ ເນາະ ແລ້ວລຽບຮ້ອຍ. ແລ້ວກໍຍັງນີ້ພີ່ນ້ອງ ເຄືອຊຸມນີ້ດຽວມື້ໜ້າກ່ອນເນາະພີ່ນ້ອງ ເຄືອໂຕນີ້ນີ້ ດຽວລໍຖ້າຕັດປີກ້ວຍອອກໂຕນີ້ເນາະ. ດຽວຊິເອົາໄມ້ມາເພີ່ມອີກ ມາຄ້ຳເຄືອນີ້ເນາະພີ່ນ້ອງ ຄ້ຳເຄືອນີ້ ແລ້ວກະເຄືອນັ້ນເນາະ ຊິຄ້ຳອີກສອງຕົ້ນເນາະ ກະຊິພໍກ່ອນເນາະພີ່ນ້ອງ. ດຽວຊຸມນັ້ນບັດເຮົາໄດ້ຕັດຫ່ວງປີອອກ ເຮົາຈັ່ງຊິມາຄ້ຳເນາະພີ່ນ້ອງ. ໂອເຄພີ່ນ້ອງ ດຽວໄປເອົາໄມ້ກ່ອນພີ່ນ້ອງເອີຍ. ແລ້ວລຽບຮ້ອຍພີ່ນ້ອງ ແລ້ວລຽບຮ້ອຍ ລຽບຮ້ອຍ. ໂຕນີ້ກໍຄ່ຳແລ້ວລຽບຮ້ອຍເນາະພີ່ນ້ອງ ແລ້ວລຽບຮ້ອຍ. ໂຕນີ້ມັນຊິຄ້ຳຍາກແດ່ຈັກໜ້ອຍພີ່ນ້ອງ ມັນຄາກາບກ້ວຍເນາະ ບໍ່ໄດ້ຄ້ຳຍາກ. ຕອນນີ້ຄ້ຳແລ້ວລຽບຮ້ອຍແລ້ວເນາະ ນີ້ເນາະ ແໜ້ນຍັງພີ່ນ້ອງເອີຍ. ດຽວຊິໄປຄ້ຳອີກຕົ້ນນັ້ນເນາະ ຍັງເຫຼືອໄມ້ລຳໜຶ່ງເນາະພີ່ນ້ອງ. ໄມ້ກໍເບິດແລ້ວພີ່ນ້ອງເອີຍ ນີ້ ແລ້ວລຽບຮ້ອຍພີ່ນ້ອງ. ໃສ່ສູດນີ້ກໍງ່າຍຄືກັນເນາະພີ່ນ້ອງ ແຄ່ເຮົາໃສ່ແຕ່ເຊືອກຕົວນັ້ນເນາະ. ດຽວຊິໄປຄ້ຳຕົ້ນນັ້ນພີ່ນ້ອງເອີຍ ດຽວເຮົາຊິມາຄ້ຳເຄືອນີ້ອີກເນາະພີ່ນ້ອງ. ກຽມໄມ້ລຽບຮ້ອຍແລ້ວເນາະ ເດ້ພີ່ນ້ອງ ກຽມແລ້ວລຽບຮ້ອຍແລ້ວເນາະ. ດຽວຊິມາຄ້ຳເຄືອນີ້ ເພາະວ່າເຄືອນີ້ມັນເຄືອໃຫຍ່ແດ່ເນາະພີ່ນ້ອງ ຢ້ານຕົ້ນມັນໂຄ່ນເນາະ ລົມແຮງອີ່ຫຼີພີ່ນ້ອງເອີຍ. ເດ້ ດຽວຊິມາຄ້ຳເຄືອນີ້ພີ່ນ້ອງ. ລົມແຮງຫຼາຍພີ່ນ້ອງເອີຍ. ລົມມັນແຮງຫຼາຍເນາະ ແຮງຂະໜາດລົມເລີຍ. ແລ້ວລຽບຮ້ອຍເນາະພີ່ນ້ອງ ແລ້ວລຽບຮ້ອຍ. ຍັງເຫຼືອໄມ້ອີກສອງລຳເນາະພີ່ນ້ອງ ເຫຼືອໄມ້ອີກສອງລຳ. ດຽວຊິໄປຫາຄ້ຳຕົ້ນເບື້ອງນັ້ນ ເບື້ອງນັ້ນຕົ້ນໜຶ່ງພີ່ນ້ອງ ແລ້ວກໍຊິຄ້ຳຕົ້ນນີ້ຕົ້ນໜຶ່ງເນາະ. ຕອນນີ້ກໍຄ້ຳແລ້ວແລ້ວເນາະພີ່ນ້ອງ ຄ້ຳແລ້ວເປັນທີ່ຮຽບຮ້ອຍພີ່ນ້ອງເນາະ. ເຄືອນີ້ ເຄືອນີ້ບໍ່ຄ່ອຍໃຫຍ່ປານໃດພີ່ນ້ອງ. ເອົາລະພີ່ນ້ອງເອີຍ ດຽວຊິພາໄປເບິ່ງເນາະ. ອັນນີ້ກໍແລ້ວເບິດແລ້ວພີ່ນ້ອງ ກ້ອງອາດຈະບໍ່ຄ່ອຍແຈ້ງປານໃດເດີພີ່ນ້ອງ ໂທລະສັບມັນຕົກນ້ຳເນາະ. ເດ້ພີ່ນ້ອງ ເທື່ອນີ້ ໜຶ່ງຕົ້ນ ສອງຕົ້ນ ສອງຕົ້ນ ສາມຕົ້ນນີ້ເນາະ ນີ້ ສາມຕົ້ນ ສີ່ຕົ້ນ ຫ້າຕົ້ນ ຫົກຕົ້ນ ເຈັດຕົ້ນ ແປດຕົ້ນ ທີ່ເຮົາຄ້ຳແປດຕົ້ນເນາະພີ່ນ້ອງ ແປດເຄືອເນາະ. ຄ້ຳ ໂຕນີ້ເຄືອໃຫຍ່ດີນີ້ ໂຕນີ້ຄ້ຳໄວ້ ລົມມັນແຮງເນາະພີ່ນ້ອງ ຢ້ານເວລາກ້ວຍມັນໃຫຍ່ມັນຕຶງແຫຼະ ຢ້ານຕົ້ນມັນຫັກເນາະ ຢ້ານມັນໂຄ່ນພີ່ນ້ອງ. ຍັງເຫຼືອຫຼາຍຕົ້ນຢູ່ພີ່ນ້ອງ ໄມ້ບໍ່ພໍເນາະ. ໂຕນີ້ຍັງບໍ່ທັນຕັດຮວງປີອອກເນາະ ດຽວໃຫ້ມັນອອກຍາວໆກ່ອນເນາະ ຈັ່ງຊິຕັດພີ່ນ້ອງ. ອັນນີ້ ແລ້ວກໍເຄືອນີ້ເນາະພີ່ນ້ອງ ຕຶງດີຢູ່ເນາະພີ່ນ້ອງ. ອີກປະມານ ຄິດວ່າປະມານເດືອນກວ່າ 2 ເດືອນເນາະ ໜ້າຈະແກ່ພີ່ນ້ອງ. ຄ້ຳໄວ້ພີ່ນ້ອງ ນີ້ພີ່ນ້ອງ ໂຕນີ້ກໍຄ້ຳແບບນີ້ມັນຈະງ່າຍເນາະພີ່ນ້ອງ. ເຮົາບໍ່ຕ້ອງໄປມັດໃສ່ກັບຕົ້ນມັນກໍໄດ້ເນາະ ເອົາເຊືອກມັດໃສ່ໄມ້ແລ້ວກໍຄ້ຳເລີຍເນາະ. ແລ້ວກໍໂຕນີ້ເນາະພີ່ນ້ອງ ນີ້ເນາະ 15 16 ເຄືອເນາະພີ່ນ້ອງ ມັນກຳລັງອອກ 15 16 ເຄືອ. ເຄືອນີ້ກໍຍັງບໍ່ທັນອອກເນາະ ເຄືອນີ້ ແລ້ວກໍເຄືອນີ້ຍັງບໍ່ທັນອອກ ແລ້ວກໍພຸ້ນ ຕົວນີ້ອອກແລ້ວ ແຕ່ຍັງບໍ່ທັນຄ້ຳພີ່ນ້ອງ. ນີ້ກໍໄດ້ຕັດຫ່ວງປີອອກແລ້ວເນາະ ນີ້ພີ່ນ້ອງ. ຕົວນີ້ເຄືອນີ້ບໍ່ຄ່ອຍໃຫຍ່ປານໃດພີ່ນ້ອງ ບໍ່ຄ່ອຍສົມບູນປານໃດເນາະ. ເຄືອນີ້ຈັກຫວີວະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຫວີ ເຈັດຫວີເນາະພີ່ນ້ອງ ເຈັດຫວີເຄືອນີ້ເນາະ ບໍ່ຄ່ອຍໃຫຍ່ປານໃດ. ແລ້ວກໍເຄືອນັ້ນກໍຍັງບໍ່ທັນຄ້ຳພີ່ນ້ອງ ຢູ່ພຸ້ນເນາະ ຍັງບໍ່ທັນຄ້ຳ. ແລ້ວກໍພຸ້ນ ພຸ້ນ ແລ້ວກໍຝັ່ງເບື້ອງນັ້ນເນາະ ໄໝ້ເບິດກ່ອນພີ່ນ້ອງເອີຍ. ນີ້ພີ່ນ້ອງ ບັນຍາກາດຢູ່ສວນຄືເກົ່າພີ່ນ້ອງເອີຍ ຢູ່ສວນຄືເກົ່າເດີພີ່ນ້ອງ. ຝາກເປັນກຳລັງໃຈໃຫ້ແດ່ພີ່ນ້ອງເອີຍ. ລົມເລີ່ມໜາວມາອີກແລ້ວພີ່ນ້ອງເອີຍ ດຽວກໍຮ້ອນ ດຽວກໍໜາວຢູ່ພີ່ນ້ອງ. ມື້ເຊົ້ານີ້ກໍໜາວອີ່ຫຼີເນາະ ໜາວແຮງອີ່ຫຼີມື້ເຊົ້ານີ້ນະພີ່ນ້ອງ. ແຕງໄກ່ຈິກມັນພີ່ນ້ອງເອີຍ ແຕງໄທ ໄກ່ຈິກມັນ ມີແຕ່ໄກ່ພີ່ນ້ອງເອີຍ. ມະເຂືອເທດກໍມີແຕ່ໄກ່ເນາະ ໄກ່ກິນເບິດ ປ່ອຍມັນກິນພີ່ນ້ອງ ກິນນຳບໍ່ທັນກໍເລີຍປ່ອຍມັນກິນເນາະ. ໃຫ້ພີ່ນ້ອງ ບັນຍາກາດຢູ່ສວນເຮົາ ຫ່ານ ຫ່ານກໍບໍ່ມີແນວກິນນະພີ່ນ້ອງ. ແລ້ວກຽມດິນໄວ້ປູກຜັກເນາະພີ່ນ້ອງ ນີ້ເນາະ. ດິນເກົ່ານັ້ນແຫຼະພີ່ນ້ອງ ທີ່ປູກຜັກໄວ້ເມື່ອກ່ອນນະ ຕັດຜັກອອກເບິດແລ້ວກໍກຽມໄວ້ເນາະ ພີ່ນ້ອງ. ກຽມດິນໄວ້ ແລ້ວແລ້ວບໍ່ເຮີ້ຍ? ແລ້ວເບິດແລ້ວບໍ່? ຮະ ນີ້ແຫຼະພີ່ນ້ອງ ບັນຍາກາດຢູ່ສວນພີ່ນ້ອງເອີຍ. ໂອເຄເນາະພີ່ນ້ອງ ເຮົາກໍຊິໄດ້ຈົບຄລິບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ເບິ່ງມະເຂືອເທດພີ່ນ້ອງ ໄກ່ກິນເບິດ ມື້ກ່ອນດົກບໍ່ດົກ ໄກ່ມັນກິນເບິດເນາະ. ປ່ອຍໄກ່ພີ່ນ້ອງເອີຍ ບໍ່ໄດ້ກິນ ເອົາໄວ້ກະກິນນຳບໍ່ທັນພີ່ນ້ອງ ກໍເລີຍໃຫ້ໄກ່ມັນຈິກຊະ. ນີ້ເຫັນບໍ່ ໄກ່ມັນຈິກເບິດພີ່ນ້ອງ ໃຫ້ໄກ່ມັນກິນເນາະ. ໂອເຄເນາະພີ່ນ້ອງ ເຮົາກໍຊິໄດ້ຈົບຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງ ຝາກເປັນກຳລັງໃຈໃຫ້ແດ່ພີ່ນ້ອງເອີຍ. ຄລິບໜ້າພໍ້ກັນໃໝ່ພີ່ນ້ອງ. ຈັ່ງໃດກໍຝາກເບິ່ງໂຄສະນາໃຫ້ແດ່ພີ່ນ້ອງເອີຍ. ໝາກຫຸ່ງກຳລັງອອກລູກສາມໜ່ວຍເນາະພີ່ນ້ອງ. ພີ່ນ້ອງເອີຍ ຄລິບໜ້າພໍ້ກັນໃໝ່ພີ່ນ້ອງ.